ສິ່ງທີ່ເປັນຕາຢ້ານທີ່ສຸດຂອງຜູ້ຍິງເຮົານັ້ນກໍຄືຄວາມສະບາຍ. ນັ້ນໝາຍເຖິງວ່າຜູ້ຍິງຄົນໃດທີ່ວ່າໄດ້ແຕ່ງງານກັບຜູ້ຊາຍທີ່ມີເງິນທີ່ລວຍ, ການທີ່ເຮົາໄດ້ຜົວລວຍ, ການທີ່ເຮົາໄດ້ຜົວດີ, ນັ້ນກຳລັງເຮັດໃຫ້ເຮົາບໍ່ມີຄວາມສາມາດຫຍັງເລີຍ, ຫາເງິນກໍບໍ່ເປັນ. ດັ່ງນັ້ນ, ສິ່ງນີ້ຄືສິ່ງໜຶ່ງທີ່ເປັນຕາຢ້ານທີ່ສຸດ. ເພາະຫຍັງ? ເພາະເຮົາບໍ່ຮູ້ວ່າອະນາຄົດເຮົາຈະເປັນແບບໃດ. ເຮົາກັນໄວ້ກໍຍັງດີກວ່າ, ດີກວ່າເປັນແລ້ວແລ້ວຈຶ່ງມາແກ້ຕາມຫຼັງ. ສິ່ງນີ້ຄືສິ່ງໜຶ່ງທີ່ເບິ່ງຄ້າຍໆຄືກັນກັບວ່າຈະມີຄວາມສຸກ, ຄ້າຍຄືກັນກັບວ່າເບິ່ງແລ້ວຄືຊິໄປໄດ້ດີ, ແຕ່ຜົນສຸດທ້າຍເລກອອກມາເຮົາວັດໄປບໍ່ໄດ້ດີ. ແລ້ວຕອນທີ່ຜູ້ຊາຍບໍ່ຢູ່ກັບເຮົາ, ເຮົາກໍບໍ່ຮູ້ຊິເລີ່ມຕົ້ນແບບໃດ, ຊິຕັ້ງໂຕແບບໃດ, ເພາະບໍ່ມີໃຜຢູ່ກັບເຮົາໄປຕະຫຼອດ, ແມ້ແຕ່ຜົວເຮົາ, ພໍ່ແມ່ເຮົາ, ລູກເຮົາ, ເຂົາກໍບໍ່ໄດ້ຢູ່ນຳເຮົາໄປຕະຫຼອດຊີວິດ. ດັ່ງນັ້ນ, ສິ່ງທີ່ເຮົາຈະຝາກຊີວິດໄວ້ໄດ້ນັ້ນກໍຄືໂຕຂອງເຮົາເອງ. ຜູ້ຍິງເຮົາທຸກຄົນຈົ່ງລຸກຂຶ້ນມາຕັ້ງໂຕໃໝ່, ຕັ້ງໜຶ່ງໃໝ່. ເພື່ອຫຍັງ? ເພື່ອອະນາຄົດຂອງເຮົາ. ແລ້ວຜູ້ຍິງເຮົາທຸກຄົນຈະກາຍເປັນຜູ້ຍິງທີ່ມີຄຸນນະພາບ ໂດຍທີ່ບໍ່ຕ້ອງລັງເລ, ໂດຍທີ່ບໍ່ມີຄຳນີ້ຢູ່ໃນຫົວຂອງເຮົາ. ຝາກສິ່ງນີ້ໄວ້ໃຫ້ກັບແມ່ຍິງເຮົາທຸກຄົນເດີ້.